ໃຜເຮັດກົກກ້ວຍຂ້ອຍນີ້ ບໍ່ ເອີຍ ໂລດຮັກແພງຢູ່ນີ້ ໃຜມາເຮັດອັນນີ້ ບໍ່ ຫໍ່ແລ້ວກໍແບ່ງກັນກິນຄົນລະເຄິ່ງເດີ. ຂ້ອຍຊິກິນ ອັນໜຶ່ງນີ້ແບ່ງກັນ ອັນໜຶ່ງ ນີ້ແບ່ງເຄິ່ງນີ້ ແບ່ງເຄິ່ງຫໍ່ນີ້. ແບ່ງເຄິ່ງມັນບໍ່ໄດ້. ໃຫ້ບ່າວ ຕົວນີ້ເຄິ່ງໜຶ່ງ ຕົວນີ້ເຄິ່ງໜຶ່ງ ຄືຫຍັງ ໃຫ້ບ່າວນ້ອຍເນາະ ໃສ່ ບໍ່ຮູ້ຊື່ເຂົາ. ຮະ ໃຜເຮັດອັນນີ້ນະ? ພໍ່ເຮົາ. ເອົ້າ ອີຫຍັງກໍແກ້ວມັງກອນຊັ້ນບໍ່? ໂດຍ. ບໍ່ປູກຢູ່ຮິມພຸ້ນລະ? ຂ້ອຍຊິປູກອັນນີ້ແນ່ ຂ້ອຍຍັງບໍ່ຮູ້ເຂົາ. ບໍ່ ຕ້ອງເອົາປູກໄວ້ໃສ່ຮິມນີ້ ບັດຈັກໜ້ອຍບັດອະນາຄົດຂ້າງໜ້າບັດປຸກເຮືອນໃສ່ນີ້ ບັດຊິໄດ້ໂກນຖິ້ມໄດ໋ນີ້. ບໍ່ຮູ້. ໂອ້ຍເນາະ ອັນນີ້ແຫຼະເປັນ ໂອ້ ເນາະ ເປັນຈັ່ງໃດມາແລ້ວບໍ່ ແຕກຈາກໂລດນີ້. ເອົ້າ ໃຜເຮັດກົກກ້ວຍຂ້ອຍນີ້ ບໍ່ ເອີຍ ໂລດຮັກແພງຢູ່ນີ້ ໃຜມາເຮັດອັນນີ້ ບໍ່ ໂອ້ຍ ເບິດເລີຍນີ້. ກົກກ້ວຍຂ້ອຍຜ່ານມາເຊົ້າແລງຈອບເບິ່ງຢູ່ ຮຽບຮ້ອຍບາດນີ້. ຫັກທັງກົກ ຫັກທັງເຄືອ ໂອ້ ລົ້ມໄປຄົນລະທິດຄົນລະທາງເລີຍນີ້. ຕ້ອງມີແຫຼະຄົນໃດຄົນໜຶ່ງນີ້ ເບິ່ງຮອຍແຜກ່ອນ. ອໍ ມັນຫັກໄປແບບນີ້ນີ້ ສົງໄສໝາກມັນອັນນີ້ພີ່ນ້ອງເນາະ. ເອົາ ອັນນີ້ໜ້າຈະເປັນກົກກ້ວຍທາງອັນເຈົ້າຂອງທີ່ດິນຢູ່ນີ້ພີ່ນ້ອງເນາະ. ຕັດອອກເລີຍຊະອັນນີ້ເນາະ ດຽວຊິໃຫ້ທາງນ້ອງມາຍມາຕັດອອກ ແລ້ວເອົາແຕ່ກ້ວຍຕົວນີ້ອອກ ເພາະວ່າມັນຕັນທາງເນາະ. ເອົາມາຢ້ຽມມາຢາມ ມາອັບເດດເບິ່ງນຳກັນອີກເນາະພີ່ນ້ອງເນາະ ສຳລັບທາງນ້ອງມາຍ ນ້ອງທາຍອີກຄືເກົ່າເນາະ. ຊ່ວງນີ້ກໍບໍ່ໄດ້ມີການຄ້າການຂາຍເນາະ ຈະບໍ່ມີການທີ່ໃຫ້ເຮົາໄດ້ຕິດຕາມພີ່ນ້ອງ ມີແຕ່ວ່າເຮົາມາອັບເດດຕິດຕາມ ແລ້ວກໍຖາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ກັບໝີ່ກັບມາມ່ານີ້ແຫຼະພີ່ນ້ອງເນາະ. ຈັກຊິເອົາຫຍັງມາຝາກມາຕ້ອນເພິ່ນເນາະ. ເອົາ ດຽວຈັ່ງອັນນີ້ ດຽວຊິໄປໃຫ້ທາງເຂົາເຈົ້າມາຕັດອອກພີ່ນ້ອງເນາະ. ດຽວມາທາງນີ້ກ່ອນໄປ. ໂອ້ ໃຜເຮັດກົກກ້ວຍຂ້ອຍນີ້? ໂອ້ ເຮົານີ້ເຮັດ. ໂອ້ ບໍ່ໄດ້ໄດ໋ ຂ້ອຍໃໝ່ໄດ໋. ບໍ່ ເຮົາບໍ່ໄດ້ເຮັດ. ໂອ້ຍເນາະ ຂ້ອຍຢູ່ນີ້ ຂ້ອຍບໍ່ໄດ້ເຫັນ. ບໍ່ ໂດຍ. ກົກກ້ວຍຂ້ອຍຊໍມາຍາມໃດກໍຈ້ອງແລ້ວຈ້ອງອີກຢູ່. ຫຍັບມາພີ້ໂຈ ຫຍັບມາໃກ້ໆລູກ. ໂຈ ໂຈ. ເອົາ ສະບາຍດີເນາະ. ໂດຍ ເອົາ ໃຜຊະນີ້? ຄືບໍ່ເຄີຍເຫັນ. ໝູ່ ພີ່ນ້ອງບໍ່? ບໍ່ແມ່ນ ແຖວບ້ານນີ້. ຄົນໃນບ້ານນີ້ບໍ່? ໂດຍ. ຄືບໍ່ເຄີຍເຫັນລາວມາຈັກເທື່ອຊີ້ດອກ. ມາມື້ກໍມາ ມື້ກໍບໍ່. ນຶກວ່າຄົນມາແຕ່ບ້ານອັນຫຍັງເກາະ ອັນນີ້ ອັນ ທາງເດັກນ້ອຍໄປຫຼິ້ນທາງອື່ນກ່ອນລູກໄປ. ເຫັນບໍ່ ຂ້ອຍບອກແລ້ວຢ່າອົມຫຼາຍ ມື້ວານນີ້ເປັນຫວັດເປັນໄອໃຫ້ແລ້ວ ຢ່າມາໂທດຂ້ອຍເດີ. ອົມຍິ້ມມື້ວານນີ້ເດ້. ເປັນຫວັດຢູ່ບໍ່ເຈົ້າກະ? ເປັນໄອຢູ່ບໍ່? ບໍ່ ອົມເລີຍ. ມີອີກຢູ່ເດ້ມື້ນີ້ກະ ເອົາອີກຢູ່ບໍ່? ຂ້ອຍຊິກິນ. ເອົາບໍ່? ເອົາ ເອົາ. ນ້ອງທາຍຍັງບໍ່ທັນໄດ້ວານນີ້ເນາະ. ເຮົາຢາກກິນອີກເຮົາ. ເອົາອີກ. ເອົາອີກ. ເອົາຍັງຢູ່ ເຮົາເມັນໃຫ້ນ້ອງຂ້ອຍ. ເອົາ ດຽວຈັກໜ້ອຍຈັ່ງເອົາຊະເນາະ. ໃຫ້ຂ້ອຍເດີ ຂ້ອຍຊິກິນຜູ້ດຽວ. ມື້ນີ້ອັນເປັນຈັ່ງໃດ ມື້ນີ້ໄປໃສແດ່ມື້ນີ້ລະ? ມື້ນີ້ບໍ່ໄດ້ໄປໃສ ເສັ້ນທາງມັນ ທາງຝົນຕົກແຕ່ມື້ເຊົ້ານີ້. ຢູ່ເຮືອນບໍ່ມື້ນີ້ນະ? ໂດຍ. ແມ່ເຮົາເມືອແຕ່ໄຮ່. ຢູ່ເຮືອນຄືກັນ. ຢູ່ເຮືອນຄືກັນ. ບໍ່ໄດ້ໄປທາງໃດເລີຍມື້ນີ້ເນາະ. ໂດຍ. ຢູ່ເຮືອນຢູ່ຊານ. ມື້ອື່ນນີ້ຊິໄປ. ອັນທາງພໍ່ກັບແມ່ເຈົ້າກໍຍັງຢູ່ພຸ້ນເບິດບໍ່? ແມ່ເຮົາເມືອໄປອີກ ໄປເອົາໄພຫວັດ ຢ້ານປຽກເຂົ້າ. ມາເອົາໄພຫວັດເອົາໄປປົກເຂົ້າເນາະ. ໂດຍ ແຕ່ມື້ເຊົ້ານີ້ເຂົາບໍ່ໄດ້ນອນ ມັນປຽກ. ທາງພໍ່ແມ່ເຮົາ. ໂອ້ ນອນຕາກຝົນເລີຍນະນີ້ເນາະ. ໂດຍ. ໂອ້ຍເນາະ. ທາງລົດຢູ່ໄຮ່ຢ້ານຂຶ້ນບໍ່ໄດ້ ພໍ່ຂ້ອຍປະຢູ່ໃນພູນັ້ນ. ທາງມັນຍາກອີ່ຫຼີ. ໂດຍ ໂດຍ ເນາະ ເອົາ ຄ່ອຍເຮັດຄ່ອຍມາຄ່ອຍໄປຊະເນາະ. ອັນ ໄປເອົາມີດມາລູກ ໄປຕັດອອກ ແລ້ວເອົາ ຕັດເຄືອມັນ ແລ້ວມາຕັ້ງໄວ້ ແລ້ວຜູ້ເຈົ້າເພິ່ນມາ ແລ້ວໃຫ້ເພິ່ນມາໂຈມເອົາ ມັນຕັນທາງໄປ. ເພາະວ່າມັນຕັນທາງເຮືອນ ໃຜມາຫານີ້ມັນອັນນີ້. ບອກແລ້ວ ບອກແລ້ວ ບອກເຈົ້າຂອງກ້ວຍນັ້ນແລ້ວ. ບອກກໍໄປຕັດເອົາແລ້ວ ໄປເອົາກ້ວຍມາ. ບໍ່ກ້າບໍ່? ເອົ້າ ເປັນຫຍັງ? ບໍ່ກ້າ. ເອົາ ເປັນຫຍັງ? ລາວເວົ້າເຮົາເຮັດ. ເອົາ ເວົ້າຫຍັງ ມັນກໍມີແຜລົມພັດລົ້ມຢູ່. ໃຫ້ເຈົ້າຂອງ ເຈົ້າຂອງມາ ໃຫ້ ເຈົ້າບອກລາວບໍ່? ອັນນີ້ໂຕເຮົາບອກແລ້ວ. ລາວໄປບອກນີ້ບໍ່? ໂດຍ. ອໍ ດີແລ້ວຊະເນາະ. ອີຕີນ ອີຕີນ ໂຈອອກໃຫ້ດອກໄຂ່ເດີ. ເອົາ ອັນນີ້ບໍ່ມີຫຍັງມາໃຫ້ ອາຫານຍີ່ປຸ່ນ. ອາຫານຍີ່ປຸ່ນ. ຂອບໃຈ. ຈັກມີຈັກຫໍ່ແລ້ວ ແບ່ງກັນເດີ. ໂດຍ. ເອົາ ຈັບ ມັນຊິດຸດ. ເຮົາຕັດປະມານ 10. ແມ່ນກໍ ຕົວນີ້ 15 ບໍ່ຮອດ ບໍ່ຮອດ 10 ໃຫ້ຢູ່ຫ້າຫໍ່ ແລ້ວກໍແບ່ງກັນກິນຄົນລະເຄິ່ງເດີ. ຂ້ອຍຊິກິນ ອັນໜຶ່ງນີ້ແບ່ງກັນ ອັນໜຶ່ງ ນີ້ແບ່ງເຄິ່ງນີ້ ແບ່ງເຄິ່ງຫໍ່ນີ້. ແບ່ງເຄິ່ງມັນບໍ່ໄດ້. ໃຫ້ບ່າວ ຕົວນີ້ເຄິ່ງໜຶ່ງ ຕົວນີ້ເຄິ່ງໜຶ່ງ. ໃຫ້ບ່າວນ້ອຍໆ ໃຫ້ບ່າວເຄິ່ງໜຶ່ງ ນ້ອງເຮົາເຄິ່ງໜຶ່ງ ນ້ອງກຳພູເຄິ່ງໜຶ່ງໝົດ. ຊ່ວງນີ້ແບ່ງກັນຄົນລະເຄິ່ງຊ່ວງນີ້ເດີ. ປະຢັດກ່ອນຊ່ວງນີ້ ດຽວກິນຕຸ້ຍໄດ້ເນາະ. ຕຸ້ຍກວ່າຄົນອື່ນອີກ. ເອົາ ເປັນຈັ່ງໃດສາ ຂອງປູກຂອງຝັງຢູ່ພຸ້ນໄດ້ສາ ມີຫຍັງມາປູກມາເພີ່ມຢູ່ບໍ່? ບໍ່ມີແລ້ວ. ເອົາ ດຽວຍ່າງເລາະເບິ່ງທາງຫຼັງບ້ານລາວກໍຈັກໜ່ອຍກ່ອນສາ. ເອົາ ໂຈ ມາ ເອົາກ້ອງມາພີ້. ໂຈ ເອົາ ກ້ອງຢາກອຽງແນ່ນີ້ເນາະ. ເອົາ ຫຼໍ່ແທ້ມື້ນີ້. ຢ່າເຂີນ ຂ້ອຍຢ່າ ຄືຫຼໍ່ແທ້ມື້ນີ້ ອາບແລ້ວນ້ຳ? ຍັງ. ຍັງຢູ່. ປ້າ ຂະໜາດບໍ່ທັນໄດ້ອາບນ້ຳເດ້ນີ້ ອາບນ້ຳຍັງຫຼໍ່ເນາະ. ຈັກປີແລ້ວເຈົ້າ? ໂອ້ ບໍ່ຮູ້. ໄນ ໂອ້ຍເນາະ. ເອົາ ອັນນີ້ບໍ່ແຊງເອົາມາໃຫ້ ເຮັດແນວໃດກ່ອນນະ? ບໍ່ແມ່ນ ຂອບໃຈລາວວ່າ. ຂອບໃຈ. ໂອ້ຍ ເອົາ ຄ່ອຍໆ ຄ່ອຍໆ ໂອ້ຍ ໄລ່ແລ້ວກໍຮ້ອງໄປເລີຍລະບາດນີ້. ໂອ້ ແຫຼະນີ້ເນາະ. ເອົາ ເບິ່ງກ່ອນ. ໂອ້ຍ ໂອ້ ເອົາ ເບິ່ງກ່ອນສາ ຂຶ້ນໄປເບິ່ງຕູ້ເຢັນກ່ອນ ມີນ້ຳເຢັນກິນຢູ່ບໍ່ນີ້? ມີຢູ່ບໍ່ນ້ຳເຢັນນະ? ໂອ້ຍເນາະ ໂທ້ເນາະ ຕູ້ເຢັນ. ເອົາ ໃຊ່ນະ ເຮັດຄືບໍ່ໄຕ້ໄຟແນ່ນະ ສຽບໄຟແນ່ລະ ມັນມືດຍຸງຫຼາຍແທ້ເນາະ. ຄືລະວະ. ປາໂທ້ ບໍ່ໃສ່ແວ່ນ ແມ່ນຫຍັງນະ? ບໍ່ໃສ່ແວ່ນຕາ ນີ້ ຄືຄົນຕາບອດເລີຍບາດນີ້ເນາະ. ບໍ່ແມ່ນ ຄົນບໍ່ໄດ້ຕາບອດ. ອັນຕູ້ເຢັນນ້ອງນ້ຳເປັນສີຫຍັງລະ? ສີນີ້ຄືກັນ ສີຊົມພູຄືກັນ. ໂດຍ. ໂອ້ ເນາະ ສົງໄສຄົນຊື້ນີ້ມັກສີຊົມພູເນາະ. ໂດຍ ສີຊົມພູ. ໃສ່ເປີດເບິ່ງຢູ່ຫາ ມີຫຍັງແນ່ນີ້? ບໍ່ມີຫຍັງ. ບໍ່ມີ. ໃສ່ ເຮັດ ເປີດປະຕູເລົ້າເຂົ້າໃໝ່. ໂອ້ ໄຂ່ ຕົວນີ້ແຫຼະອຸ່ນໃຈ ເພາະຕົວນີ້ແຫຼະເປີດມານີ້. ສຸກແລ້ວບໍ່ນີ້? ຍັງ. ຍັງບໍ່ທັນໄດ້ສຸກບໍ່? ໂດຍ. ບໍ່ແມ່ນມັນສຸກແລ້ວບໍ່ຈັກ ລອງເຄາະເບິ່ງຢູ່ຫາ. ບໍ່ ນີ້ ມັນແຊ່ຕູ້ເຢັນໄວ້ ບາງເທື່ອມັນສຸກເອງໄດ໋ ໄຂ່ໄກ່ນະ ເພິ່ນເວົ້ານະ. ຈະລອງເບິ່ງຢູ່ຫາ ຈະລອງເຄາະເບິ່ງຢູ່ຫາ. ມັນສຸກໄດ້ກິນໄດ້ເລີຍເດ້. ກິນບໍ່ໄດ້ເຮົາ. ມັນເຢັນນະ ມັນສຸກໄດ້ໄຂ່ໄກ່ນະ. ບໍ່ເຊື່ອບໍ່? ບໍ່ນະ. ເຫັນບໍ່? ເອົ້າ ມັນສຸກແລ້ວຫະ. ໂອ້ຍ ມືຂ້ອຍບໍ່ໄດ້. ຮະ? ຢ່າໄປ ບໍ່ຢອກ ບໍ່ຢອກ ແບບມັນຊິແຕກໃຊ່ໄດ້ຫະ. ຈັກໜ້ອຍຂ້ອຍຫັກແຂ້ວຂ້ອຍ ຈັກໜ້ອຍຂ້ອຍຊິແກງຫາແນວກິນອີກ. ອັນ ໄດ້ຫຍັງຈະກິນເຂົ້າແລງມື້ນີ້? ຍັງບໍ່ໄດ້ແຕ່ງຢູ່. ມີຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ອາບັງເນາະ. ໂດຍ. ກິນແຕ່ເຊົ້ານີ້ ຫາສຸດເຮົາແຕ່ງກິນ ທອດໄຂ່ ວ່າຊິແກງປາໃສ່ໝາກຫຸ່ງ ຕຳໝາກຫຸ່ງ ລະທອດໄຂ່ ລະຜັກບຸ້ງແດ່ ທອດຜັກບຸ້ງ. ຊິແກງຫອຍ. ແກງຫອຍ ໝົດຫຼາຍຢ່າງແທ້ນີ້. ຫຼາຍຢ່າງ ມັນກິນແຕ່ກິນເຊົ້າ ກິນເຂົ້າແລງແດ່. ຕຸ້ຍໄດ້ກິນຫຼາຍຢ່າງວັນນີ້ເນາະ. ເບິ່ງຂ້ອຍຕຸ້ຍອີ່ຫຼີ. ບໍ່ໄດ້ຕຸ້ຍ ໃສ່ເສື້ອລາຍ. ໃສ່ເສື້ອລາຍອົບຜິວບໍ່? ບໍ່ ມີແຕ່ໃສ່ເສື້ອອັນດຽວ. ບໍ່ໄດ້ອົບຜິວ. ບໍ່ໄດ້ອົບ ບໍ່ເປັນຫຍັງດອກ ເປັນຄົນດຳ ໃຫ້ມັນດຳຄືເກົ່າກໍບໍ່ເປັນຫຍັງ. ດຳຄືແມ່ບໍ່ ຄືພໍ່? ເຮົາດຳຄືພໍ່ເຮົາ ພໍ່ເຮົາຄືແທ້ນັ້ນ. ພໍ່ແທ້ໆນີ້ອັນຜິວດຳເນາະ. ໂດຍ ເຮົາກໍຄືກັນ ໜ້າກໍຄືພໍ່. ສະແດງວ່າເຈົ້ານີ້ໜ້າຄ້າຍໆພໍ່ນະນີ້ເນາະ. ໂດຍ. ພໍ່ເຈົ້ານີ້ຊິໜ້າຕາຄືຄົນແຂກນີ້ ຕາມບໍ່ຊຽງເບິ່ງ. ພໍ່ເຮົາກໍຄືກັນ. ເຄີຍເຫັນຢູ່ບໍ່? ເຄີຍຢູ່. ໜ້າຕາຄ້າຍໆກັນຢູ່ເນາະ. ໂດຍ ຄິດຮອດດົນໄດ້ເຫັນ. ລາວຍັງຢູ່ໃສພໍ່ເຈົ້າດຽວນີ້ ພໍ່ແທ້ໆນະ? ເຮົາລືມແລ້ວບ້ານເຂົາ. ຮະ? ເຮົາລືມແລ້ວ. ຕະກີ້ນະພົບເຈີຢູ່ໃສເກາະ? ເຮົາເຈີຢູ່ເຮືອນແມ່ຕູ້. ຢູ່ເຮືອນແມ່ຕູ້. ໂດຍ. ຖືວ່າບໍ່ໄດ້ເຈີນານແລ້ວເນາະ. ໂດຍ. ຕອນເຮົາເຫັນແຕ່ຕອນນັ້ນ ເຮົາໄປຮ່ວມນະມັດສະການຢູ່ບ້ານແມ່ຕູ້ເຮົາ ເຮົາເຫັນເຂົາໃຫ້ຂ້ອຍ 20 ພັນ. ເອົາເງິນໃຫ້ 20 ພັນ. ໂດຍ. ໂອ້ ມາບັດນີ້ບັດເພິ່ນເຫັນບັດນີ້ລູກຈົນໃຫຍ່ແລ້ວບັດນີ້ເນາະ. ໂດຍ. ພໍ່ກໍເຖົ້າຂຶ້ນບາດນີ້ ລູກເປັນສາວ ພໍ່ວ່າເຖົ້າຂຶ້ນເນາະ. ຄິດຮອດຈົນໄດ້ ຍາມຝົນຕົກຄິດຮອດແມ່ເຮົາ. ຄິດຮອດແມ່ຢູ່ໃນພູ ຢ້ານເຂົາບໍ່ໄດ້ນອນ. ເອົາ ຢູ່ໝ່ອງນອນຢູ່ພູພຸ້ນ ບໍ່ໄດ້ເຮັດຖຽງ ບໍ່ໄດ້ເຮັດຫຍັງບໍ່? ກໍເຮັດກະຕູບຊະນີ້ ເຂົາບໍ່ໄດ້ເຮັດກະຕູບ ມີແຕ່ໃສ່ເພບາດເກົ່າແລ້ວ ວ່າມື້ນັ້ນເຂົາລືມຊິຖືເພບາດ ມີແຕ່ຊື້ຜ້າຫົ່ມ ຊື້ເສື້ອເກົ່າ. ໂອ້ ທາງຖືກໍຕົກນ້ຳ. ໝ່ອງນອນນະຊ່ຳກະຕູບນີ້ບໍ່? ໂດຍ ທາງວ່າຊິຖືນ້ຳ ຖືເຂົ້າກິນ ຢູ່ນັ້ນໝົດ. ໂດຍ ໂດຍ ໄປຍ່າງລົງໄປເບິ່ງສວນພຸ້ນກໍໄດ້ ໄປຍ່າງເລາະພຸ້ນກ່ອນພີ່ນ້ອງເອີຍ ອັນນ່າ ໃສ່ເລີ ທາງເຮືອນນ້ອງນ້ຳເຂົາເຈົ້າເປີດເພງ ເຂົາເຈົ້າມີງານກິນລ້ຽງຫຍັງ? ບໍ່ຮູ້. ເປີດເພງມ່ວນແທ້. ໃຫ້ລະບ່າວພອນ. ໃຫ້ໃຜພອນ? ລະບ່າວ ໃຫ້ລະບ່າວພອນແດ່ ລະບ່າວມັກແອວອ່ອນ. ຈະເບິ່ງຂ້ອຍນີ້ກວ່າ. ເຕັ້ນບໍ່ເປັນ ບໍ່ເປັນເຕັ້ນ. ໄປເນາະ ມາພີ້ກ່ອນກໍໄດ້. ໃຜຊິເຕັ້ນໄດ້ ຂ້ອຍແອວຄືແອວໂຕນີ້. ແມ່ນຫຍັງ ສາເຮັດຫຍັງອັນນີ້ນະ? ຄືຫຍັງອັນນີ້? ຂ້ອຍໃສ່ ບໍ່ຮູ້ຊື່ເຂົາ. ຮະ? ໃຜເຮັດອັນນີ້ນະ? ພໍ່ເຮົາ. ເອົ້າ ອີຫຍັງກໍແກ້ວມັງກອນຊັ້ນບໍ່? ໂດຍ. ລາວຄືບໍ່ປູກຢູ່ຮິມພຸ້ນລະ? ຂ້ອຍຊິປູກວັນນີ້ແນ່ ຂ້ອຍຍັງບໍ່ຮູ້ເຂົາ. ບໍ່ ຕ້ອງເອົາປູກໄວ້ໃສ່ຮິມນີ້ ບັດຈັກໜ້ອຍບັດອະນາຄົດຂ້າງໜ້າບັດປຸກເຮືອນໃສ່ນີ້ ບັດຊິໄດ້ໂກນຖິ້ມເດ້ນີ້. ບໍ່ຮູ້. ໂອ້ຍເນາະ ອັນນີ້ແຫຼະພີ່ນ້ອງ ການປູກການຝັງບໍ່ມີການວາງແຜນ ໄດ້ມ້າງຖິ້ມໄມ້ນີ້ພຸ້ນ ເອົາໃສ່ຮິມພຸ້ນ ຄືບໍ່ຊຽງເຄີຍບອກຫົວຂ່າຫົວຕະໄຄນະ ເອົາໄວ້ຮິມຢ່າງດຽວ. ອັນນີ້ນີ້ຊິໄດ້ກົນໃໝ່ແລ້ວນີ້ ອະນາຄົດນີ້ ຈັ່ງເທື່ອທາງນ້ອງທາຍລາວມີເງິນມີຫຍັງ ລາວປຸກເຮືອນຢູ່ນີ້ ຖົມດິນຢູ່ນີ້ອີກ ໄດ້ອີກຫຼັງໜຶ່ງຢູ່ນີ້ ແມ່ນບໍ່? ໂດຍ. ຜິດແລ້ວນີ້ ຜິດສູດແລ້ວນີ້ນະ ໝາກສິບເລີຍແລ້ວເຈົ້າ. ໝາກສິບໂລດ. ເອົາ ກົກແກ້ວມັງກອນ ເພິ່ນກໍໃສ່ປູກເທິງພຸ້ນກໍໄດ້ ເພິ່ນກໍແຈເທິງພຸ້ນ ມັນຈັ່ງບໍ່ອັນນີ້ ຈັ່ງບໍ່ເກະກະ. ໂອ້ ໂນໂຣ ມັນໄດ້ໃຄເລີຍ. ແມ່ນຫຍັງເກາະ? ວ່າມື້ນີ້ເຂົາຮ່ວມມັກສະການ. ວັນຫຍັງ? ມື້ວານນີ້ວັນຫຍັງ? ພຸດ. ມື້ນີ້ວັນພຸດບໍ່? ພະຫັດມື້ນີ້ ພະຫັດ. ວານນີ້ວັນພຸດ ມື້ນີ້ວັນພະຫັດ. ເອີ ມື້ນີ້ວັນພະຫັດມື້ນີ້ເນາະ. ມື້ອື່ນວັນສຸກ. ໂອ້ ໄວແທ້ເນາະ. ວັນເສົາສ່ວນໜ້ອຍແມ່ຂ້ອຍເມືອ ເມືອມັກສະການ. ແລ້ວມື້ວັນເສົາຂ້ອຍເມືອ ແຕ່ປີກາຍກໍຄືກັນ. ນັ້ນແຫຼະ. ແຕ່ປີກາຍຊ່ຳນີ້ເຮົາໝົດຮຸດແລ້ວເຂົາ. ແຕ່ວ່າເດີນທາງຂຶ້ນມາລອບນີ້ກໍອາທິດໄດ້ບໍ່ທັນໝົດສຽງ ກະປະມານວັນເຊັ່ນວັນເສົານີ້ກໍຊິເມືອບ້ານກ່ອນ. ດຽວລໍຕິດຕາມທາງອັນນີ້ກ່ອນ ທາງເຂດ ທາງນ້ອງຫ້າງກ່ອນ. ອັນນີ້ກໍພີ່ນ້ອງ ຖ້າມີຜູ້ໃຫຍ່ເພິ່ນມອບໝາຍມອບງານ ສ້າງກະຕູບໃຫ້ລາວກໍຈັ່ງວ່າກັນ. ຊິຮອດເດີ ລາວຊິເມືອແລ້ວ. ເອົາ ເມືອກໍຍັງຊິມາຢູ່ ຊິເປັນຫຍັງ? ບໍ່ມາຕອນນັ້ນ ຂ້ອຍຊິຕຳໃຫ້ເຂົ້າໃໝ່ໂລດ. ໂອ້ຍ ບໍ່ ບໍ່ເອົາກໍຢ່າ. ບໍ່ນາ ກິນມ່ວນນຳກັນ. ກິນກໍຄືເກົ່າຢູ່ ບໍ່ເຫັນຊິໃໝ່ ຄົນກໍຍັງຄືເກົ່າຢູ່. ໂອ້ ຄົນຄືເກົ່າ ກິນເຂົ້າໃໝ່. ຂ້ອຍເອົາເຂົ້າໃໝ່ເຈົ້າມາກິນກໍຍັງຄືເກົ່າຢູ່ ບໍ່ເຫັນຊິງາມ ຍັງຂີ້ຮ້າຍກວ່າເກົ່າອີກຊ້ຳ. ແຖມ ໂອ້ ເຮົາຂີ້ຮ້າຍ ຂີ້ຮ້າຍ ແຕ່ມີເຂົ້າກິນຂ້ອຍກໍດີໃຈແລ້ວ. ອ້າວ ກິນໃຫ້ງາມແລ້ວວະ. ໂອ້ຍ ບໍ່ງາມ ຢາກງາມຢູ່ ແຕ່ເຂົ້າບໍ່ງາມ ແຕ່ຂີ້ຮ້າຍຄືເກົ່າ. ຂ້ອຍມີເຂົ້າກິນ ເຮົາກໍດີໃຈແລ້ວ. ມີເງິນເສຍຄ່າໄຟຄ່ານ້ຳກໍດີໃຈ. ງາມກໍຢາກງາມຢູ່ ບໍ່ໃຫ້ເລືອກງາມ ຊິເລືອກເຂົ້ານັ້ນແຫຼະຊິກິນໄດ້. ບໍ່ ໃຜກໍຢາກງາມໝົດ ແຕ່ເຂົ້າບໍ່ງາມ. ເອີ ມີເງິນເທົ່າໃດໃນຕົນກະໂຕດຽວນີ້ນະ? ຢືມດີກວ່າ. 150,000. ເຕີມ ຢືມໃສ່ນ້ຳມັນລົດນີ້ເບິດເລີຍ. ນັ້ນຢູ່ເຮືອນນັ້ນເນາະ ແມ່ນ ເທົ່າໃດ? ເງິນຍັງ 150,000 ເງິນທາງລາວມອບມື້ນັ້ນ 150,000. ໂດຍ. ອັນນະ ບ່າວໃຫ້ມື້ຄົນລະ 300,000 ມື້ນັ້ນບໍ່? ໂດຍ. ໂອ້ຍ ໝົດໄປຊື້ນ້ຳມັນລົດແລ້ວ. 150,000 ໄປຮອດໃສ ໄດ້ນ້ຳມັນ 2 ລິດໜຶ່ງ ນ້ຳມັນລົດໃຫຍ່ກະ ຕາຍແລ້ວເນາະ. ສັງກະສີນີ້ເອົາໄມ້ເຕັງໄວ້ຢູ່ບໍ່ລະ? ໂດຍ. ເອີ ເບິ່ງເດີ ອັນ ຢ້ານວ່າລົມພາຍຸມາແບບສັງກະສີປິວເດ້ ຫາໄມ້ເຕັງໄວ້. ເຈີລົມພັດ. ກົກກ້ວຍນະກໍໄປຕັດເອົາໂລດ ໄປຫຍັງ? ໃຫ້ເຈົ້າຂອງມາກ່ອນ. ເຈົ້າບໍ່ກ້າຕັດຊັ້ນບໍ່? ໂດຍ. ເຮົາຕັດເອົາແລ້ວກໍໂຈມເອົາ ແລ້ວເອົາເຄືອໄວ້ໃຫ້ລາວ ຊິເປັນຫຍັງ? ບໍ່ກ້າ. ອ້າວ ເຈົ້າຂອງເຮືອນລາວກໍອັນວ່າເຈົ້າໄປຂູດ ອັນວ່າຢາງຫັ້ນບໍ່ແມ່ນບໍ່? ຕົວນັ້ນແຫຼະ. ເອີ ຕົວນັ້ນແລ້ວ. ໃຫ້ແມ່ຕູ້ເພິ່ນບອກກ່ອນ. ຕັດອອກແລ້ວເອົາກ້ວຍເນາະ ຄັນໝາກສຸກເອົາມາກິນເຮົາ. ບໍ່ນະ ຂໍນຳເຂົາກ່ອນກິນ. ຂໍເຮັດຫຍັງ ເອົາໂລດແຫຼະ. ບໍ່ ແບບນັ້ນນະຜິດ ກໍວ່າ ໂອ້ ຢາກກິນຂໍແດ່ ເປັນຫຍັງຈະເອົາແບບນັ້ນ ເຮົາກໍຄືກັນເດ້. ຂໍກ່ອນກິນຂອງຄົນອື່ນ. ແບບນີ້ນີ້ຜິດບໍ່ຄືຖືກ? ຜິດແຫຼະ ແອບບໍ່ໄດ້ຂໍກໍເອົາໂລດ ວ່າຊິຕັດຫຍັງຕ້ອງໄປຂໍເຂົາກ່ອນ. ແບບເຮົາເອົາ ແບບເຮົາເອົາເລີຍນີ້ຜິດບໍ່? ໂດຍ ເຂົາກໍບໍ່ໄດ້ດີໃຈເດ້ ເອົາຂອງເພິ່ນ. ເອີ ຕາຍຊະເນາະ. ເອີ ມັນຍັງເປັດໄປຊະນີ້ນະ? ເປັດເອື້ອຍນຳ. ອໍ ເບິ່ງ ເຂົາຢາກລົມ ເປັດລາວກໍຫຼາຍໂຕປານນີ້ບໍ່ນີ້? ໂດຍ. ອັນຢູ່ໜອງສະຫັ້ນກໍແມ່ນບໍ່? ຢູ່ໜອງສະນັ້ນເປັດເຮົາສອງໂຕ. ເອົາ ມັນນອນຢູ່ພຸ້ນບໍ່ນະ? ບໍ່ ເຂົານອນຢູ່ເຮືອນນີ້. ເຂົາໄປຫຼິ້ນນ້ຳ. ນອນຄົນລະທິດຄົນລະທາງເລີຍນີ້ເນາະ. ຂ້ອຍຢ້ານຕົກ. ຮະ ແມ່ນຫຍັງ? ຂ້ອຍຢ້ານເຂົາລົ້ມ. ໂອ້ຍ ພັງຕື້ນບໍ່ເນາະ. ເອົາ ແນ່ເນາະ ມື້ອື່ນນີ້ໄປໃສເກາະ ມື້ອື່ນເຊົ້ານະ? ບໍ່ໄດ້ ຝົນຕົກ ວ່າໄປຮູດເຂົ້າແລ້ວ. ຄັນວ່າຝົນບໍ່ຕົກນະໄປຮູດເຂົ້າ. ໂດຍແຕ່ປີກາຍນີ້ ຊ່ຳນີ້ໝົດເຮົາໄປຮູດແລ້ວ ບໍ່ໄດ້ໄປຮູດປະມານ 3 ອາທິດນັ້ນເດ້ ຊິໝົດເຂົ້າ. ເຂົ້າບໍ່ໄດ້ງາມຂຶ້ນ ຂຶ້ນພູຫຍັງ ມັນຍາກອີ່ຫຼີ. ຄ່ອຍຮູດຄ່ອຍນັ້ນແຫຼະເນາະ. ເອີ ໂຫ ຟ້າຍັງເຫຼື້ອມຢູ່ພີ່ນ້ອງ ແຍບໆຢູ່. ສາ ມື້ອື່ນຢ່າໃຫ້ຝົນຕົກນີ້ຕິ ຂ້ອຍຢາກໄປຂຸດເຂົ້າ. ມື້ອື່ນວັນທີຫຍັງ? ມື້ນີ້ວັນທີ 7 ມື້ອື່ນ ມື້ນີ້ວັນທີ 6. ໂອ້ຍເນາະ. ເຮົາກໍເວົ້າບໍ່ຖືກ ກໍເວົ້າຜິດ. ເພີ່ມອີກໂຕໜຶ່ງ ຈັ່ງຊິຖືກຕ້ອງ. ວັນທີ 8. ບໍ່ ເຈົ້າເວົ້າແລກນັ້ນ ເຈົ້າເວົ້າແລກໆນັ້ນ ເລກຫຍັງເກາະ? ວັນທີ 6. ທີ 6 ບໍ່? ໂດຍ. ເພີ່ມອີກໂຕໜຶ່ງ. ທີ 6 ວັນທີ 7. 16 ເຄິ່ງເດືອນໄດ້ເດືອນນີ້. ໂອ້ໂຫ ຜິດເວົ້າເວົ້າຫາ. ແມ່ນ ບໍ່ຜິດອາຍໄດ້ເຂີນແລ້ວບັດນີ້. ຂ້ອຍຜິດເວົ້າແລ້ວ. ວັນທີ 16 ແລ້ວມື້ອື່ນ 17 ແຕ່ວ່າຟ້າຝົນເບິດນະວັນທີ 20. ໂອ້ຍ ຍັງອີກຫຼາຍມື້ຢູ່ ຍາກອີ່ຫຼີ ພຸ້ນນີ້ ຈັກໜ້ອຍບໍ່ໄດ້ຮູດເຂົ້າ ຈັກໜ້ອຍເຂົ້າ ເຂົ້າເຈົ້ານັ້ນບໍ່ໄດ້ຮູດດອກ ມັນອອກງອກເລີຍແຫຼະ ມັນແຕກອັນນີ້ເລີຍ. ເສຍດາຍບໍ່ໄດ້ກິນແລ້ວເຂົ້າ ຈັກໜ້ອຍບໍ່ມີເຂົ້າກິນ. ມັນຝົນຕົກຮອດວັນທີ 20 ພຸ້ນໃດ໋. ໂອ້ຍ ເສຍດາຍເຂົ້າເຮົາເດ້. ເຮົາສັກເຂົ້າຈົນເມື່ອຍ ເຮັດໄຮ່ຈົນເມື່ອຍ ຈັກໜ້ອຍບໍ່ໄດ້ກິນເຂົ້າ ເສຍດາຍອີ່ຫຼີ. ທັງເສຍຫຍ້າ ຍັງບໍ່ໄດ້ກິນເຂົ້າ ເນາະ. ເອົາ ມີຫຍັງກໍເຮັດວຽກເຮັດງານໄປກ່ອນຊ່ວງນີ້ກໍເນາະ ຖ້າໄປຮູດເຂົ້າບໍ່ໄດ້ກໍໄປຫາໜໍ່ມົກໜໍ່ໄມ້ມາຂາຍຄືເກົ່າ ແຕ່ທາງເຈົ້າຫັ້ນແຫຼະ. ສຳລັບທາງໄຟພື້ນນີ້ກໍຍັງ ເພິ່ນຍັງບໍ່ທັນໄດ້ຕິດຕໍ່ມາເນາະ ມາມື້ໃດກໍຈັ່ງວ່າມື້ນັ້ນແຫຼະ. ເອົາເນາະ ເວົ້າໄປເວົ້າມາແລ້ວມັນຄ່ຳມັນມືດແລ້ວ ບັດນີ້ທ້ອງກໍຮ້ອງ ໄວອີ່ຫຼີມື້ນີ້. ທ້ອງກໍຮ້ອງ ປາກກໍຢາກໄດ້ ບັດນີ້ຊິໄປຫາກິນເຂົ້າກິນນ້ຳແລ້ວກໍ ມື້ອື່ນຂ້ອຍໄປໃສ ໄປຫາຂອງ ໄປຊ້ອນປາ ໄປຫາໜໍ່ໄມ້ ຂ້ອຍຊິໄປເອົາຫອຍ. ໄປຊະ ໂອເຄຊະຫຼ້າເດີ ເອົາ ຈັ່ງວ່າຈັ່ງຄຸຍກັນເນາະ. ສະບາຍດີທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ທາງເບົາຊຽງ ທາງທີມງານ ທາງປະເທດໃດ ທາງແຂວງໃດ ຂອບໃຈດີເດີ ຍັງຂໍເປັນຫ່ວງຄອບຄົວເຮົາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ໃຫ້ປາດຖະໜາສິ່ງໃດຂໍໃຫ້ມີສິ່ງນັ້ນ ຂອບໃຈດີເດີ ທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ທາງເບົາຊຽງ ຂອບໃຈດີເດີ. ໂອ້ຍ ເອົາ ໄປ ຫັ້ນລະ ບາດນີ້ຄ່ຳມືດແລ້ວ. ເອົາ ຊ່ວງນີ້ກໍບໍ່ໄດ້ເຫັນເຄື່ອງຂອງຄ້າຂາຍພີ່ນ້ອງເນາະ ເພາະວ່າຢາກໄປຮູດເຂົ້າແດ່ເນາະ. ໄປຮູດເຂົ້າແດ່ ຮູດເຂົ້າ ຮູດ ກໍບໍ່ມີ. ຮູດເຂົ້າຮູດນ້ຳ ໄປເຮັດງານໃນຄອບຄົວແດ່ເນາະ. ໄມ້ກໍຢາກໝົດແລ້ວ. ກັບເຂົ້າສູ່ລະດູການໜໍ່ໄມ້ເນາະ ມັນກໍເລີ່ມເບິດ ເລີ່ມເລາະດ່າລອຍເດ້. ໄປ ຫັ້ນລະພີ່ນ້ອງເນາະ ຂໍໂຕເດີນທາງ ແລ້ວກໍລາພີ່ລານ້ອງໄປກ່ອນເນາະ. ມີແຕ່ວ່າກໍຕິດຕາມເບິ່ງເຄສສຳລັບທາງນ້ອງຫ້າງເນາະພີ່ນ້ອງເນາະ ຖ້າມີຜູ້ໃຫຍ່ໃຈບຸນມອບໝາຍມອບງານໃຫ້ເນາະ ກໍສ້າງກະຕຸບໃຫ້ລາວຫັ້ນແຫຼະພີ່ນ້ອງເນາະ. ສິ່ງປັດໄຈທີ່ໃນຫຼັກໆທີ່ເຮົາເຫັນໃນຕອນນີ້ກັບພີ່ນ້ອງເນາະ. ໄດ້ອ້າຍ ອັນໃດກໍ ວ່າເອົາຕໍ່ມາຂາຍໃຫ້ ຕໍ່ມາຂາຍ. ໂອ້ ເປັນນ້ຳບໍ່ ຄືເປັນແມງຮັງຕໍ່? ເປັນອັນນັ້ນ ເປັນນາງເລີຍບໍ່? ໂອ້ ໃຊ້ຢູ່ໃສນະ? ຫຼາຍຢູ່ບໍ່? ຫຼາຍຢູ່ບໍ່? ປະມານຢູ່ໂລນີ້ແຫຼະ. ໂລ ເຈົ້າຂາຍແນວໃດນະ? ໂລໜຶ່ງ 200,000 ຕາມເຂົາຊື້ນະ. ໂອ້ ໂລລະ 200,000 ເລີຍບໍ່? ແມ່ນ. ປະມານໂລໜຶ່ງໃຊ່ບໍ່? ແມ່ນ. ໂອ້ຍເນາະ ຄັນວ່າເປັນຈັ່ງໃດຊະພີ່ນ້ອງເອີຍ ໃຊ້ຢູ່ໃສຮັງຕໍ່ນະ? ໂດຍ ໄປຊະ ເຮົາຍ່າງໄປເບິ່ງກ່ອນຈັກໜ້ອຍຊະເດີ. ອັນອ້າຍເພິ່ນເອົາຕໍ່ມາຂາຍພີ່ນ້ອງເອີຍເນາະ ເບິ່ງກ່ອນ. ຄັນວ່ານັ້ນກໍຊິຊື້ໄວ້ຫັ້ນແຫຼະ ເມືອບ້ານພຸ້ນແຫຼະພີ່ນ້ອງເອີຍ ເບິ່ງຕໍ່ກ່ອນ ມີເງິນຊື້ບໍ່ນ້ອນີ້. ຢາກຊ່ອຍຢູ່ພີ່ນ້ອງເອີຍ ແຕ່ວ່າບັດເບິ່ງນີ້ກໍຄືຢາກ ຄືຢາກ ເພາະວ່າຕໍ່ນີ້ມັນຫາຍາກເນາະ. ນີ້ບໍ່ເຊີງເບິ່ງອັນນີ້ກ່ອນ ປັດໄຈກ່ອນ ມີຢູ່ບໍ່? ໂອ້ ເອົາ ໂອເຄພີ່ນ້ອງເອີຍເນາະ. ອໍ ໃຊ້ອ້າຍ ເດ້ ຕໍ່ ແມ່ນແຫຼະ. ເຈົ້າຫາມາມື້ນີ້ບໍ່? ຫາມາໄດ້ແຕ່ອັນມື້ຄືນນີ້ ເອົາຕອນກາງຄືນແລ້ວມາ ແລ້ວຂ້ອຍໜຶ້ງ ແລ້ວກໍຂ້ອຍໃສ່ຕູ້ເຢັນໄວ້. ໂອ້ຍ ມັນບໍ່ເສຍແລ້ວບໍ່ນີ້ນະ? ບໍ່ເສຍ. ອັນນີ້ນ້ຳໃນຕູ້ເຢັນມັນເຢັນນະ. ນ້ຳໃນຕູ້ເຢັນບໍ່ນີ້ນະ? ແມ່ນແຫຼະ. ເດ້ ນີ້ມັນຮອດໂລອີກບໍ່ນີ້? ບໍ່ຮອດດອກ. ບໍ່ໄດ້ໄປເອົາຊິງມາຕິດເບິ່ງ. ຄັນອັນນັ້ນຊິໄປເອົາມາເພີ່ມອີກ ເຂົາບອກອີກ ມີອີກຮັງໜຶ່ງ. ເຕົ້າຊິງມາອັນນັ້ນ ມັນບໍ່ໄດ້ດອກ ອັນໂລໜຶ່ງອ້າຍນີ້ນະ ເຕັມທີ່ນີ້ 2-3 ຂີດຫັ້ນແຫຼະນີ້ນະ ບໍ່ໄດ້ດອກນີ້ ເຂົາຊິເອົາມາເພີ່ມອີກ. ເຮົາຢາກຊ່ອຍເຈົ້າຢູ່ ບໍ່ມີຄົນຊື້ບໍ່? ແມ່ນ ມີຜູ້ໜຶ່ງນະ ວ່າສັ່ງລົດຄືກັນກັບເຈົ້ານີ້ແຫຼະ ລົດແມ່ນຕົວລາວເຂົ້າມານີ້ບໍ່ ຊື້ແດ່ກໍເພິ່ນ. ໂອ້ ຍັນແມ່ນແລ້ວສະ ເອົາໄວ້ໃຫ້ເພິ່ນກໍໄດ້ ຢ້ານລຸງ ເຈົ້າວ່າລຸງຮູ້ຈັກບໍ່? ຈັກ ຜູ້ຕຸ້ຍໆບໍ່? ແມ່ນ. ໂອ້ ແມ່ນແລ້ວສະ ທາງລຸງ ທາງລຸງເຮີມເດີ. ແມ່ນບໍ່? ໂດຍ ແມ່ນແລ້ວອ້າຍ ຜູ້ຕຸ້ຍໆບໍ່ມາສັ່ງເຈົ້ານະ? ຕອນນັ້ນກໍລົດສີຂາວນີ້ນະ ປ້າຍ ແມ່ນ ກໍຂາວຄືກັນຢູ່ ແຕ່ວ່າມັນອັນນີ້ ເບິ່ງກ່ອນ ແມ່ນລາວບໍ່? ໄປ ເຈົ້າຍ່າງໄປຫາລາວເບິ່ງກ່ອນນະ ໄປ ແມ່ນນັ້ນຢູ່ບໍ່? ແມ່ນບໍ່? ຄົນດຽວກັນບໍ່? ແລ້ວລໍເພິ່ນເປີດປະຕູອອກມາກ່ອນ ທັງຕໍ່ ທັງຕໍ່. ໂອ້ຍ ແມ່ນບໍ່? ຕໍ່ ຊິເອົາມາເພີ່ມອີກ ຄັນອັນນັ້ນຫະ ເຂົາກຳລັງຊິມາບອກ ຈູດໄດ້ມື້ຄືນນີ້ຈູດ. ຂາຍເທົ່າໃດນີ້ນະ? ເອົາຕາມເປັນໂລນະ ເວົ້າເປັນໂລ ຄັນມັນບໍ່ເຖິງໂລ ຂ້ອຍກໍຊິມາເອົາມາ. ໂລເທົ່າໃດ? ໂລໜຶ່ງ 200,000. ອັນນີ້ຫາກຊິບໍ່ໄດ້ໂລລະປະມານ ບໍ່ໄດ້ ແຕ່ຂ້ອຍຊິເອົາມາເພີ່ມ ລາວຊິເອົາມາເພີ່ມ ດຽວເຈົ້າຊິເອົາອັນນັ້ນກໍໄດ້ບໍ່ບຸນນີ້ ເຈົ້າສັ່ງນຳລາວຊັ້ນບໍ່? ບໍ່ ແບບວ່າ ເວົ້າວ່າມື້ໃດຊິເມືອພຸ້ນ ແຕ່ວ່າມັນຍັງບໍ່ໄດ້ເມືອ ມັນກໍຄືວ່າຫັ້ນນະ. ເຈົ້າກໍຝາກເມືອເອົາ ໃສ່ຕູ້ເຢັນໄວ້ກໍໄດ້ ໃສ່ຕູ້ເຢັນ ເຮືອນເອື້ອຍລົມດີເດ້. ມັນມື້ເອົາເມືອອີກ ມັນຊິເນົ່າ. ບໍ່ ບໍ່ເນົ່າ ໃສ່ຕູ້ເຢັນໄວ້ ໃສ່ແຂງໆໂລດນະ ແຊ່ໄວ້ ຊ່ອງຟຣີດກໍຄັກໂລດເດ້. ມີແຕ່ເຂົາໃສ່ຕູ້ເຢັນໄວ້ກ່ອນ ອັນນີ້ຫາກໍອອກຈາກຕູ້ເຢັນ. ທັງຕໍ່ເນາະ ຄັກຢູ່ ຫາກິນຍາກ. ແມ່ນ. ເພາະວ່ານັ້ນກໍມີແຕ່ ເອົາໄປແຊ່ຕູ້ເຢັນໄວ້ເຮືອນນ້ອງນ້ຳນີ້ກໍໄດ້ນີ້. ປະໄວ້ເຮືອນນ້ອງໄມ້ກໍໄດ້. ເຮືອນນ້ອງໄມ້ນີ້ກໍໄດ້ ຫຼືວ່າ ເຮີ້ຍ ຄືວ່າ 170,000 ໜຶ່ງຕອນນັ້ນ ລາວຊິເອົາມາເພີ່ມອີກເດ້ ອັນນີ້ມັນບໍ່ຮອດບໍ່ບຸນ. ຄືວ່າໂລ 170,000 ໜຶ່ງ. ຈັກແລ້ວສະ ບໍ່ຮູ້ນຳເດ້ນີ້. ແມ່ນບໍ່? ຂອງນ້ອງໄມ້ວ່າມື້ນັ້ນໂລ 170,000 ເຕັມຖ້ວຍໃຫຍ່ໜຶ່ງແລ້ວອະ. ແລ້ວເອົາຄຸຍກັນເອງໃຊ່ເດີ ເອົາໄດ້ ເອົາໃຫ້ລາວຫັ້ນເລີຍເດີ. ໂດຍ ເອົາເນາະ ຂ້ອຍຫາກໍມາແຕ່ນີ້ແຫຼະ. ໄປຊະພີ່ນ້ອງເນາະ ທາງບ່າວບຸນບ້ານປ່າເຮົາ ປິດຈອບໃຫ້ທາງອ້າຍເພິ່ນ ຮັງເຜິ້ງຮັງຕໍ່ເນາະ. ໂອ້ ໂລລະ 200,000 ປ້າ ໜັກໃນຢູ່ເດ້ພີ່ນ້ອງເອີຍເນາະ. ໄປແຫຼະເນາະ ກໍຂອງຫາກິນຍາກພີ່ນ້ອງເນາະ ລາຄາກໍແພງແດ່ຈັກໜ່ອຍ. ຖ້າຄົນບໍ່ກ້າບໍ່ຫານນີ້ບໍ່ກ້າເອົາດອກພີ່ນ້ອງເນາະ ມັນຕອດມັນຕ່ອຍມານີ້ ໂອ້ຍ ໄຂ້ໜັກໃນນີ້ ຫຍຸ້ງຍາກໃນຄອບຄົວອີກເນາະພີ່ນ້ອງເນາະ. ໄປແຫຼະເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ຄ່ຳມືດແລ້ວເນາະ ສະບາຍດີ.